ສະບາຍດີທຸກຄົນ, ມື້ນີ້ຈະມາເວົ້າຫົວຂໍ້ ການມີຄວາມສຸກໃນແຕ່ລະວັນ. ຂັ້ນຕອນທຳອິດສຳຄັນທີ່ສຸດ, ເຮົາຕ້ອງມີສຸຂະພາບດີ, ອາລົມດີ, ໃຈດີ, ລະບົບດີ, ສຸຂະພາບແຂງແຮງ. ອັນນີ້ແມ່ນສຳຄັນເປັນອັນດັບໜຶ່ງ. ສະນັ້ນ, ການທີ່ເຮົາຈະມີສຸຂະພາບດີແມ່ນການນອນສຳຄັນທີ່ສຸດ. ເຮົາຕ້ອງນອນໃຫ້ພໍ. ການນອນໃຫ້ພຽງພໍຕ້ອງນອນໃຫ້ໄວ. ອັນນີ້ແມ່ນຫົວໃຈຫຼັກເນາະ. ເຮົາຈະເລີ່ມຕົ້ນໃໝ່ຂອງມື້ອື່ນແມ່ນເກີດຂຶ້ນຈາກມື້ນີ້. ອັນທີສອງ, ເວລາຂອງຕອນເຊົ້າກໍສຳຄັນທີ່ສຸດໃນການມີຄວາມສຸກໃນແຕ່ລະວັນ. ກໍຄືເຮົາຕ້ອງໃຫ້ເວລາໃຫ້ກັບເຈົ້າຂອງ. ສິ່ງທີ່ເອີ້ນວ່າເປັນກົດເຫຼັກສຳລັບນາງເອງເນາະ, ກໍຄືຢ່າງໜ້ອຍ 1 ຊົ່ວໂມງຂອງຕອນເຊົ້າ, 1 ຊົ່ວໂມງທຳອິດແມ່ນຈະບໍ່ຫຼິ້ນໂທລະສັບເລີຍ. ແຕ່ໂດຍປົກກະຕິນາງຈະໃຫ້ 3 ຊົ່ວໂມງທຳອິດເນາະ ໃນການບໍ່ຫຼິ້ນໂທລະສັບ. ໂດຍການຈະມາຢູ່ກັບຕົວເອງ, ຢູ່ກັບອາລົມ, ເອົາອາລົມດີໆ ໂດຍການຝຶກລົມຫາຍໃຈເນາະ, ຝຶກສະມາທິ. ຫຼາຍຄົນ, ບາງຄົນອາດຈະເປັນການໄປຍ່າງ, ໄປອອກກຳລັງກາຍ, ເປັນການຢູ່ກັບຕົວເອງເນາະ, ຢູ່ກັບອາລົມ, ເຮັດໃຫ້ຕົວເອງໃຈດີຂຶ້ນ, ໃຈເຢັນຂຶ້ນ, ເປັນການຕັ້ງຖານເນາະ, ຕັ້ງຖານອາລົມຂອງເຮົາກ່ອນທີ່ເຮົາຈະທຳໜ້າທີ່ ຫຼື ແກ້ໄຂບັນຫາຂອງແຕ່ລະວັນເນາະ. ອັນນີ້ສຳຄັນ. ເຊິ່ງນາງເລືອກທີ່ຈະນັ່ງສະມາທິ ຫຼືວ່າຝຶກລົມຫາຍໃຈ, ຈະເລີນສະຕິຢູ່ກັບເຈົ້າຂອງເນາະ. ແລ້ວຫຼັງຈາກນັ້ນ ນາງຈະມາພິຈາລະນາໂດຍການຂຽນ, ພາສາອັງກິດວ່າ journaling ເນາະ. ເຊິ່ງ journaling ແມ່ນມີຜົນດີຫຼາຍ. ໜຶ່ງ, ມັນໃຫ້ຄວາມກະຈ່າງໃນເລື່ອງບັນຫາທີ່ເຮົາປະສົບພົບພໍ້ໃນມື້ວານນີ້. ກໍຄືນາງຈະມາຂຽນວ່າສິ່ງທີ່ເຮົາເຈີໃນມື້ວານນີ້ແມ່ນຫຍັງເນາະ, ອັນໃດທີ່ມັນຍັງຄ້າງຄາໃນໃຈເຮົາຫັ້ນນະ, ທີ່ເຮົາຍັງແກ້ໄຂບໍ່ໄດ້ ຫຼື ອັນໃດບັນຫາຫຍັງທີ່ເຮົາໄດ້ປະເຊີນ, ເຮົາໄດ້ໄປເຈີໃຜແດ່. ຄັນມັນມີບັນຫາເກີດຂຶ້ນເນາະ, ກໍມາເບິ່ງວ່າ ມັນຜິດພາດຈຸດໃດຫັ້ນນະ, ເຮົາເດ ເຮົາຜິດຈັກເປີເຊັນ, ເຂົາເດ ເຂົາຜິດຈັກເປີເຊັນ, ຖ້າວ່າມີບັນຫາເນາະ, ເຮົາຄວນຮຽນຮູ້ຫຍັງຈາກໂຕນີ້ ເພື່ອບໍ່ໃຫ້ບັນຫາເກົ່າໆແບບເດີມຫັ້ນນະ ເກີດຂຶ້ນຊ້ຳຕໍ່ໄປໃນອະນາຄົດເນາະ. ນາງຈະພະຍາຍາມເຄລຍໃຈຕົວເອງ ແລະ ຖາມວ່າເຮົາຮຽນຮູ້ຫຍັງ, ໄດ້ບົດຮຽນຫຍັງ ແລະ ໃນຕໍ່ໜ້າເຮົາຈະເຮັດຢ່າງໃດ. ແລະ ເວລາ journal ເນາະ, ເວລາຂຽນ ອັນທີສອງທີ່ນາງເຮັດກໍຄື ຂອບໃຈຕົວເອງເນາະ, ຂອບໃຈກັບຊີວິດ, ຂອບໃຈກັບສິ່ງທີ່ເຂົ້າມາໃນຊີວິດເນາະ. ສິ່ງທີ່ເກີດຂຶ້ນມື້ວານນີ້ແມ່ນຫຍັງ? ແມ້ແຕ່ສິ່ງເລັກໆນ້ອຍໆ, ຍົກຕົວຢ່າງ ຄັນໝູ່ເອົາຂອງໃຫ້ບໍ່ ຫຼືວ່າເຮົາເຈີຄົນແປກໜ້າແລ້ວເຂົາຍິ້ມໃຫ້ເຮົາບໍ່ ຫຼືວ່າເຮົາໄດ້ພໍ້ຄົນທີ່ໃຈດີບໍ່ ຫຼືແມ້ແຕ່ ຊີວິດເຮົາມັນລາບລື່ນເນາະວານນີ້ ຫຼືວ່າ ໂອ້ ດີໃຈເດ້ ຂອບບຸນຂອບຄຸນຊີວິດທີ່ຂ້ອຍຍັງມີລົມຫາຍໃຈ ທີ່ຂ້ອຍບໍ່ເຈັບບໍ່ປ່ວຍຫັ້ນນະ. ເພາະສິ່ງນີ້ມັນຈະເຮັດໃຫ້ເຮົາຮູ້ສຶກວ່າຊີວິດເຮົາມັນມີຄຸນຄ່າ, ສິ່ງນີ້ຈະເຮັດໃຫ້ເຮົາຮູ້ສຶກວ່າຊີວິດເຮົາໂຊກດີ ແລະ ການທີ່ເຮົາຮູ້ສຶກວ່າຊີວິດເຮົາໂຊກດີນີ້ ວິທະຍາສາດເຂົາເຈົ້າເຮັດການຄົ້ນຄວ້າເນາະ, ມັນຈະເຮັດໃຫ້ເຮົາມີຄວາມສຸກ, ມີຄວາມເພິ່ງພໍໃຈກັບຊີວິດໄດ້ຫຼາຍ ກ່ອນທີ່ເຮົາມີເງິນມີຄຳຫຼາຍໆ ແຕ່ເຮົາບໍ່ພໍໃຈ. ນອກຈາກນັ້ນ ນາງກໍຈຶ່ງມາເລີ່ມທຳໜ້າທີ່ຕ່າງໆເນາະ, ອາດຈະເປັນວຽກບ້ານການເຮືອນ, ອາດຈະເປັນການແຕ່ງໂຕໄປເພື່ອກຽມໄປເຮັດວຽກເນາະ, ຫຼືວ່າຜູ້ໃດທີ່ມີໜ້າທີ່ອັນອື່ນໆເນາະ, ກໍແມ່ນວ່າເຮັດຕາມຄວາມເໝາະສົມເນາະ. ແຕ່ຖ້າຜູ້ທີ່ມີຄອບຄົວກໍຈະຍາກໜ້ອຍໜຶ່ງ, ເພາະວ່າຕ້ອງມີລູກ ໄດ້ເທກແຄ ໄດ້ດູແລ, ກໍຕ້ອງໄດ້ຈັດສັນເວລາ, ຕື່ນໄວໜ້ອຍໜຶ່ງ ແລ້ວກໍຕ້ອງນອນໄວໜ້ອຍໜຶ່ງ, ຕ້ອງມີວິໄນກັບຕົວເອງ ແລ້ວກໍມີວິໄນກັບລູກເນາະ. ສຳຄັນກໍຄືເຮົາຕ້ອງຕັ້ງເຈດຕະນາວ່າ ມື້ນີ້ສິ່ງທີ່ເຮົາຢາກໃຫ້ປະສົບຜົນສຳເລັດຫັ້ນນະ ມັນມີຈັກຢ່າງ, ລິສອອກມາເນາະ. ມັນອາດຈະເປັນເລື່ອງນ້ອຍໆກໍຢ່າ, ແຕ່ຄັນເຮົາລິສອອກມາແລ້ວເຮົາເຮັດມັນສຳເລັດ ເຮົາຈະຮູ້ສຶກດີຫັ້ນນະ, ເຮົາຮູ້ສຶກດີກັບຕົວເອງວ່າ ເຮົາໄດ້ປະສົບຜົນສຳເລັດແລ້ວໃດ໋ມື້ນີ້, ເຖິງມັນອາດຈະບໍ່ຫຼາຍກໍຕາມ, ເພາະວ່າເປົ້າໝາຍໃຫຍ່ເຮົາມັນກໍມີເນາະ ໃນ 5 ປີ, ປີໜຶ່ງ, ເດືອນໜຶ່ງ, ອາທິດໜຶ່ງ, ມື້ໜຶ່ງ ແລະ ໃນແຕ່ລະຊົ່ວໂມງເຮົາຊິເຮັດຫຍັງເພື່ອໄປເຖິງເປົ້າໝາຍທີ່ເຮົາຢາກໄປ. ແລະ ການແພລນມື້ກໍເປັນສິ່ງທີ່ເຮັດໃຫ້ເຮົາມີຄວາມສຸກ, ຮູ້ສຶກວ່າ ເຮົາປະສົບຜົນສຳເລັດໃນທຸກມື້, ເຮົາກໍຈະມີຄວາມສຸກ. ອັນທີສອງທີ່ເຮົາຕັ້ງເຈດຕະນາກໍຄືວ່າ ມື້ນີ້ຂ້ອຍຈະເຮັດອາລົມແບບໃດ? ຄັນເຈີບັນຫາຫັ້ນນະ, ຂ້ອຍຈະແກ້ໄຂກັບມັນແນວໃດ? ຂ້ອຍຈະນິ່ງກ່ອນບໍ່? ຂ້ອຍຈະບໍ່ຕອບໂຕ້ ແລ້ວຂ້ອຍຈະເຮັດໃຈເຢັນໆກ່ອນ ຂ້ອຍຈຶ່ງຈະເວົ້າ. ຫຼືບາງຄົນອາດຈະແມ່ນວ່າ ມື້ນີ້ບໍ່ວ່າຂ້ອຍຈະເຈີໃຜກະຢ່າ ຂ້ອຍຈະເຮັດໃຈດີໆ ຂ້ອຍຊິເອົາພະລັງງານດີໆໃຫ້ເຂົາ ແບບນີ້ນະ. ແລ້ວມັນຈະເຮັດໃຫ້ເຮົາຮູ້ສຶກວ່າແຕ່ລະມື້ຂອງເຮົາມັນມີເປົ້າໝາຍແຫຼະ ເຖິງມັນຈະໜ້ອຍກະຢ່າ ແຕ່ວ່າເຮົາຮູ້ສຶກວ່າເຮົາປະສົບຜົນສຳເລັດ ແລະ ເຮົາກະມີຄວາມສຸກກັບສິ່ງທີ່ເຮົາຢູ່ໃນແຕ່ລະວັນເນາະ. ເພາະວ່າທີ່ສຸດແລ້ວ ຄວາມສຸກບໍ່ໄດ້ຢູ່ທີ່ອະນາຄົດ ຫຼື ການປະສົບຜົນສຳເລັດໃນເປົ້າໝາຍໃຫຍ່ໆ. ເຮົາຢູ່ທຸກໆວັນ ທຸກໆວັນ ເຮົາຄວນມີຄວາມສຸກທຸກໆວັນ ເພາະວ່າເຮົາບໍ່ຮູ້ວ່າເຮົາຈະໄປຮອດມື້ນັ້ນທີ່ເຮົາຕັ້ງເປົ້າໝາຍຢູ່ບໍ່. ຊີວິດມັນເປັນຂອງທີ່ບໍ່ແນ່ນອນເນາະ. ສຳລັບຄລິບມື້ນີ້ກໍຫວັງວ່າຈະເກີດປະໂຫຍດເນາະ. ຄັນໃຜສົນໃຈຫົວຂໍ້ໃດກໍລົບກວນຄອມເມັນດ້ານລຸ່ມເດີ ຫຼືວ່າຄິດຄືກັນຄິດຕ່າງແນວໃດກໍແລກປ່ຽນປະສົບການນຳກັນໄດ້ເດີ. ສຳລັບຄລິບນີ້ກໍຂໍຈົບແຕ່ພຽງເທົ່ານີ້ເນາະ.